ມາຣີວິວເນາະ ເຄື່ອງສັກລາຍໄຮ້ສາຍ. ໂຕນີ້ຈະປັບໄດ້ສາມສະຕັອບ. ໂຕນີ້ລຸ້ນໜຶ່ງ ໂຕນີ້ລຸ້ນໜຶ່ງເນາະ. ໂຕນີ້ຈະມີກ້ອນຖ່ານສອງກ້ອນເນາະ ໂຕນີ້ໃຊ້ກ້ອນໜຶ່ງ ແຕ່ປົກກະຕິຊ່າງໃຊ້ແຕ່ກ້ອນດຽວເນາະ. ດຽວເອົາເຄື່ອງຂອງຊ່າງໃຫ້ເບິ່ງ. ໂຕນີ້ເນາະ ລຸ້ນດຽວກັນ ລຸ້ນດຽວກັບຍີ່ຫໍ້ນີ້ເນາະ. ໂຕນີ້ຊ່າງກໍໃຊ້ລຸ້ນນີ້ເນາະ. ເຄື່ອງໂຕນີ້ດີແຮງ ຊ່າງຈະໃຊ້ສອງລຸ້ນ ໂຕນີ້ກັບໂຕນີ້ສອງລຸ້ນ ເພາະວ່າເຮົາສັກໂຕນີ້ເນາະ ສົມມຸດວ່າມັນຕົກພີເນາະ ເຮົາກໍມາໃຊ້ໂຕນີ້ເລີຍ. ບາງທີງານເຮົາກຳລັງສັກຢູ່ ງານບໍ່ແລ້ວເນາະ ເຮົາກໍມາໃຊ້ໂຕນີ້ຕໍ່. ເຄື່ອງຈະມີສະຕັອກໄວ້ສອງເຄື່ອງ ໃຊ້ເຄື່ອງດຽວແມ່ນຍາມເວລາເຄື່ອງພີເຄື່ອງຫຍັງ ເຮົາຈະໄປຕໍ່ບໍ່ໄດ້ເນາະ. ຖ້າວ່າສົມມຸດເຄື່ອງພີ ເຮົາໃຊ້ສອງເຄື່ອງ ເຄື່ອງພີ ເຮົາຈະເອົາໂຕນີ້ໄປຕໍ່. ສ່ວນຫຼາຍຊ່າງຈະໃຊ້ແຕ່ໂຕນີ້ເນາະ ໃຊ້ດີແຮງ. ເຄື່ອງຫາກໍມາຮອດໂຕນີ້ ໂຕນີ້ລຸ້ນໜຶ່ງ ໂຕນີ້ລຸ້ນໜຶ່ງເນາະ ມັນມີສອງລຸ້ນ ແຕ່ລະຍີ່ຫໍ້ບໍ່ຄືກັນ. ໂຕນີ້ເນາະ ສອງລຸ້ນ ຄ້າຍໆກັນ ແຕ່ວ່າຕ່າງຍີ່ຫໍ້ ແຕ່ໂຕນີ້ຈະໃຊ້ກ້ອນຖ່ານສອງກ້ອນ ໂຕນີ້ຈະໃຊ້ກ້ອນດຽວ. ເຄື່ອງໂຕນີ້ຈະຂາຍດີໃນຮ້ານຊ່າງພອນເນາະ. ປົກກະຕິຊ່າງຈະໃຊ້ແຕ່ເຄື່ອງນີ້ ເພາະວ່າມັນເໝາະກັບມື ແລ້ວກໍເຄື່ອງຈະນິ້ມ. ຊ່າງມືອາຊີບສ່ວນຫຼາຍເຂົາຈະໃຊ້ສອງລຸ້ນນີ້. ຊ່າງຈະມາແນະນຳເຄື່ອງດີໆໃຫ້ທຸກຄົນໄດ້ໃຊ້ກັນ. ໃຜສົນໃຈເນາະ ເຄື່ອງສັກລາຍ ຫຼືວ່າອຸປະກອນຕ່າງໆເນາະ ສາມາດທັກຫາຊ່າງພອນໄດ້. ນີ້ເຄື່ອງຫາເຂົ້າມາໃໝ່ ເທື່ອກ່ອນເອົາມາປະມານ 15 ເຄື່ອງກໍໝົດໄປແລ້ວ. ດຽວນີ້ກຳລັງສັ່ງມາໃໝ່ເນາະ ເຄື່ອງໂຕນີ້ ສັ່ງມາປະມານ 10 ປາຍເຄື່ອງ. ໃຜສົນໃຈກໍສາມາດທັກມາໄດ້ເນາະ ສາມາດທັກມາຫາຊ່າງໄດ້. ສົນໃຈເຄື່ອງສັກໂຕໃດກໍ.